ເພີ່ມອຸດໜູນຄ່າຄອງຊີບຂອງພະນັກງານລັດຖະກອນ ລວມທັງພະນັກງານບຳນານຜູ້ເສຍອົງຄະເນາະ ໃຫ້ຢູ່ໃນລະດັບທີ່ 1,700,000 ກີບ. ແລະ ຄວາມຈິງແລ້ວນີ້ ບັນຫາສະພາບ ຄືຮູ້ນຳກັນແຫຼະ ບັນຫາສະພາບການມັນກໍມີການປ່ຽນແປງໄປຢ່າງຄາດຄະເນໄດ້ຍາກເນາະ. ສະນັ້ນຄືປະເທດເຮົານີ້ກໍຍັງເປັນປະເທດທີ່ວ່າ ເສດຖະກິດການເງິນກໍຍັງມີຄວາມບອບບາງຢູ່ເນາະ ສະນັ້ນຈຶ່ງມັນມີຜົນກະທົບໄວ. ແຕ່ເຖິງໃດກໍຕາມ ລັດຖະບານກໍໄດ້ໃຫ້ຄວາມສຳຄັນແຫຼະ ໃນການແກ້ໄຂຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ ກໍຄືຂອງພະນັກງານ. ຖືວ່າລັດຖະບານກໍໄດ້ເອົາໃຈໃສ່ບ່ອນວ່າ ນັບແຕ່ພວກເຮົາກໍໄດ້ເພີ່ມເງິນອຸດໜູນຄ່າຄອງຊີບເນາະ ປະມານ 150,000 ກີບຕໍ່ຄົນຕໍ່ເດືອນ ແລະ ກໍເລີ່ມຈັດຕັ້ງປະຕິບັດໃນຕົ້ນປີ 2023 ເປັນຕົ້ນມາ. ຫຼັງຈາກນັ້ນ ພາຍຫຼັງທີ່ອັນນັ້ນ ລັດຖະບານກໍໄດ້ອັນນ່າ ໄດ້ປະກາດນະໂຍບາຍຄ່າແຮງງານຂັ້ນຕ່ຳເນາະ ຈາກ 1,300,000 ມາເປັນ 1,600,000 ເນາະ ແລະ ພວກເຮົາກໍໄດ້ມີການມີແບ່ງງົບປະມານເພື່ອຊ່ວຍໜູນຕື່ມ ເປັນຕົ້ນແມ່ນໄດ້ເພີ່ມອຸດໜູນຄ່າຄອງຊີບຂອງພະນັກງານລັດຖະກອນ ລວມທັງພະນັກງານບຳນານຜູ້ເສຍອົງຄະເນາະ ໃຫ້ຢູ່ໃນລະດັບທີ່ 1,700,000 ກີບເນາະ ໂຕນີ້ນີ້ ເຊິ່ງພໍຈະໄດ້ມີການ ດຽວນີ້ກໍໄດ້ມີການຈັດຕັ້ງປະຕິບັດຢູ່ໃນໝວດ 4 ນີ້ເປັນຕົ້ນໄປເນາະ ແລະ ນອກຈາກນັ້ນໃນປີຕໍ່ໄປ ກໍພວກເຮົາຈະໄດ້ມີການຄົ້ນຄວ້າຕື່ມ ເພື່ອຈະຄ່ອຍໆ ເພື່ອປັບປຸງ ເພື່ອໃຫ້ມັນສອດຄ່ອງກັບຄ່າຄອງຊີບທີ່ເຮົາປະເຊີນຢູ່ໃນປັດຈຸບັນນີ້ເນາະ. ສະນັ້ນ ການເພີ່ມຂຶ້ນເງິນອຸດໜູນຄ່າຄອງຊີບນີ້ ກໍແມ່ນວ່າເປັນການຊ່ວຍແບ່ງເບົາແຫຼະ ໃຫ້ແກ່ພະນັກງານລັດຖະກອນ, ພະນັກງານບຳນານຜູ້ເສຍອົງຄະນີ້ ແລະ ພວກເຮົານີ້ບໍ່ໄດ້ ຖືວ່າເງິນອຸດໜູນຄ່າຄອງຊີບນີ້ຖືວ່າບໍ່ໄດ້ຫັກ ຖືວ່າບໍ່ໄດ້ຫັກຄ່າເສຍພັນທະຕ່າງໆ ຕາມລະບຽບການ ຖືວ່າເປັນການຍົກເວັ້ນເນາະ ອັນນີ້. ອັນນັ້ນບັນຫາທີໜຶ່ງ. ບັດນີ້ຄຳຖາມທີສອງນີ້ ການເກັບລາຍຮັບຈາກການແກ້ໄຂຜົນການກວດສອບກວດກາ ຕາມທີ່ໄດ້ກຳນົດໃນມະຕິກອງປະຊຸມສະພາແຫ່ງຊາດ ເພື່ອເອົາເຂົ້າແຜນງົບປະມານ ແລະ ດັດແກ້ແຜນງົບປະມານຄືແນວໃດເນາະ. ຂໍຊີ້ແຈງແນວນີ້ ສຳລັບຜົນການກວດສອບຕາມມະຕິສະບັບເລກທີ 76/ສຄຊ ນີ້ ຢູ່ເກົ້າແຂວງນີ້ສາມາດແກ້ໄຂເນາະ ເລັ່ງທວງສະສາງໄດ້ປະມານ 694.31 ຕື້ກີບ ແລະ 1.29 ລ້ານໂດລາສະຫະລັດ ຖືວ່າເທົ່າກັບ 24 ເປີເຊັນ. ເຊິ່ງເງິນຈຳນວນດັ່ງກ່າວນີ້ກໍໄດ້ມອບເຂົ້າງົບປະມານແລ້ວ ໂດຍບໍ່ຈຳເປັນສະເໜີດັດແກ້ແຜນງົບປະມານ ເນື່ອງຈາກໄດ້ຈົດເຂົ້າເປັນລາຍຮັບງົບປະມານປະຈຳປີ. ເຊິ່ງລາຍລະອຽດກໍຈະແມ່ນວ່າຈະຢູ່ແຂວງໃດແດ່ເນາະ ໄດ້ມີການຈັດຕັ້ງປະຕິບັດຄືແນວໃດເນາະ ອັນນີ້ກໍແມ່ນວ່າພວກເຮົາໄດ້ມີການຈັດຕັ້ງປະຕິບັດຄືແນວນັ້ນ. ອັນນັ້ນແມ່ນຄຳຖາມທີສອງ. ບັດນີ້ຄຳຖາມທີສາມນີ້ ໄດ້ປະຕິບັດຂັ້ນຕອນການສ້າງແຜນງົບປະມານ ໃຫ້ສອດຄ່ອງຕາມມາດຕາ 55 ຂອງກົດໝາຍວ່າດ້ວຍງົບປະມານແຫ່ງລັດ ກ່ຽວກັບບັນດາເອກະສານທີ່ລັດຖະບານຕ້ອງນຳສະເໜີຕໍ່ສະພາແຫ່ງຊາດ ກ່ຽວກັບຂັ້ນຕອນ ແລະ ກຳນົດເວລາການສ້າງແຜນງົບປະມານ ໂດຍສະເພາະເອກະສານບັນຊີໂຄງການລົງທຶນຂອງລັດ ໃຫ້ສະພາແຫ່ງຊາດພິຈາລະນາຄືແນວໃດ. ກໍຢາກຊີ້ແຈງຄືນີ້ເນາະ ກະຊວງການເງິນກໍໄດ້ປະສານສົມທົບໄປກັບກະຊວງແຜນການ ແລະ ການລົງທຶນ ແລະ ພາກສ່ວນທີ່ກ່ຽວຂ້ອງ ໃນການຈັດຕັ້ງປະຕິບັດຕາມຂັ້ນຕອນນັ້ນແຫຼະ ຢ່າງເຂັ້ມງວດນັ້ນແຫຼະເນາະ ເປັນຕົ້ນແມ່ນຢູ່ໃນມາດຕາ 55 ກັບ 56 ກົດໝາຍວ່າດ້ວຍງົບປະມານນີ້ ກໍໂດຍກະຊວງການເງິນນີ້ຈະໄດ້ແຈ້ງເພດານງົບປະມານລົງທຶນຂອງລັດ ໃຫ້ກະຊວງແຜນການ ແລະ ການລົງທຶນນີ້ ຖືວ່າໃນເດືອນເມສາ ຕາມກົດໝາຍຈະໄດ້ກຳນົດໄວ້ເນາະ ທຸກໆປີ. ພື່ອເປັນພື້ນຖານໃຫ້ພາກສ່ວນກ່ຽວຂ້ອງໄດ້ຄົ້ນຄວ້າ ແລະ ຈັດສັນບັນຊີໂຄງການລົງທຶນໃຫ້ສອດຄ່ອງກັບກົດໝາຍລົງທຶນ ແລະ ລະບຽບການທີ່ກ່ຽວຂ້ອງເນາະ. ສະນັ້ນ ໃນມາດຕາ 55 ນີ້ມັນມີຫຍັງແດ່ເນາະ? ມັນກະມີບົດສະເໜີ, ອັນທີໜຶ່ງກະມີບົດສະເໜີແຜນງົບປະມານແຫ່ງລັດນີ້ ປະຈຳປີນີ້ເນາະ. ແລະ ອັນສອງນີ້ ຕາຕະລາງແຜນຂອງບັນດາກະຊວງ, ອົງການທຽບເທົ່າເນາະ. ແລະ ທີສາມນີ້ກະບົດລາຍງານສະພາບໜີ້ສິນ, ອັນທີສີ່ກະແມ່ນບັນຊີໂຄງການລົງທຶນຂອງລັດ, ອັນທີຫ້າກະແມ່ນແຜນງານໂຄງການທີ່ມີການຊ່ວຍໜູນງົບປະມານ ແລະ ຫົກ ເອກະສານອື່ນທີ່ກ່ຽວຂ້ອງ. ກະຖືວ່າພວກເຮົານີ້ກະໄດ້ ເບື້ອງຂະແໜງການເງິນພວກເຮົານີ້ກະໄດ້ເອົາໃຈໃສ່ ແລະ ໃນການປະຕິບັດ ຈັດຕັ້ງປະຕິບັດຕາມກົດໝາຍທີ່ໄດ້ກຳນົດໄວ້ເນາະ, ກະເພື່ອວ່າບໍ່ໃຫ້ມີການຊັກຊ້າເນາະ. ອັນນັ້ນແມ່ນວ່າ ໃນສາມຄຳຖາມທີ່ຕິດພັນກັບຂະແໜງການເງິນ ທີ່ທາງຄະນະເລຂາຂອງສະພາແຫ່ງຊາດກະໄດ້ສົ່ງມາໃຫ້ເນາະ. ສະນັ້ນການຊີ້ແຈງຂອງຂ້າພະເຈົ້າກະໂດຍສັງເຂບຄືແນວນັ້ນ.